ມີຕຳນານບົດໜຶ່ງທີ່ຖືກເວົ້າເຖິງກັນເປັນວົງກວ້າງໃນໝູ່ຜູ້ຫຼິ້ນໂມບາຍເລເຈນໃນທຸກໆຕົ້ນລະດູການ, ຕຳນານຂອງດິນແດນທີ່ເຕັມໄປດ້ວຍຄວາມໂກລາຫົນ ແລະ ດິນແດນນັ້ນມີຊື່ວ່າ ແລງອີປິກ. ວ່າກັນວ່າເມື່ອຕົ້ນລະດູການໃໝ່ເລີ່ມຂຶ້ນ, ຜູ້ຫຼິ້ນຈາກທຸກຊົນຊັ້ນ, ທຸກແລງຈະຖືກສົ່ງມາຍັງດິນແດນແຫ່ງນີ້ ແລະ ນີ້ເອງຄືສະຖານທີ່ຊຶ່ງກົດເກນທັງຫຼາຍແທບບໍ່ມີຄວາມໝາຍ. ເຈົ້າອາດຈະພົບຜູ້ຫຼິ້ນທີ່ເລືອກຮີໂຣໂດຍບໍ່ເບິ່ງທີມ, ຜູ້ຫຼິ້ນທີ່ບໍ່ຮູ້ດ້ວຍຊ້ຳວ່າຕົວເອງຈະຕ້ອງໄປເລນໃດ ຫຼື ຜູ້ຫຼິ້ນທີ່ເຊື່ອວ່າການບຸກ 1 ຕໍ່ 5 ເປັນແຜນອັນຊານສະຫຼາດທີ່ສຸດ. ນັກຜະຈົນໄພຈຳນວນຫຼາຍພະຍາຍາມທີ່ຈະຫຼົບໜີຈາກສະຖານທີ່ແຫ່ງນີ້. ພວກເຂົາເຫຼົ່ານີ້ໄດ້ພະຍາຍາມສຶກສາເທັກນິກ, ຝຶກຝົນຝີມື, ເບິ່ງຄລິບສອນການຫຼິ້ນເປັນຮ້ອຍເປັນພັນຄລິບ, ແຕ່ສຸດທ້າຍກໍມັກຈະພົບອະສູນແຫ່ງແລງອີປິກຢູ່ໃນທີມຢ່າງໜ້ອຍໜຶ່ງຄົນ. ອະສູນຜູ້ຍ່າງເຂົ້າປ້ອມສັດຕູຕັ້ງແຕ່ວິນາທີແລກ, ອະສູນຜູ້ບໍ່ເຄີຍເບິ່ງແຜນທີ່, ອະສູນຜູ້ມີສະຖິຕິ 0-7 ແຕ່ກໍຍັງເຊື່ອວ່າບັນຫາຢູ່ທີ່ເພື່ອນຮ່ວມທີມ ແລະ ສິ່ງທີ່ເປັນຕາຢ້ານທີ່ສຸດຄືບໍ່ວ່າເຈົ້າຈະຫຼິ້ນດີເທົ່າໃດ, ດາເມດຫຼາຍເທົ່າໃດ ຫຼື ແບກທີມໜັກພຽງໃດ, ອະສູນເຫຼົ່ານີ້ກໍພ້ອມທີ່ຈະສ້າງພາລະກິດໃໝ່ໃຫ້ເຈົ້າສະເໝີ. ດັ່ງນັ້ນ, ຫາກຄືນນີ້ເຈົ້າກຳລັງຄິດຈະກົດໂຊໂລແລງ, ຂໍໃຫ້ຕຽມໃຈເອົາໄວ້ໃຫ້ດີ, ເພາະໃນດິນແດນແຫ່ງແລງອີປິກ, ເຈົ້າຈະບໍ່ມີທາງຮູ້ເລີຍວ່າເພື່ອນຮ່ວມທີມຄົນຕໍ່ໄປຈະເປັນມະນຸດ ຫຼື ປີສາດ.